ບາຍດີທ່ານຜູ້ຊົມ ມາອີກແລ້ວສຳລັບຄລິບທີສອງເນາະ. ສຳລັບຄລິບນີ້ນີ້ແມ່ນມອບໃຫ້ເອື້ອຍຄົນໜຶ່ງທີ່ຮັກ ແລະ ນັບຖືເປັນພິເສດເລີຍ. ເພິ່ນບອກວ່າ ອັດຄລິບແຕ່ງໜ້າໃຫ້ເບິ່ງແດ່. ອຸ້ຍ ອັນນີ້ໜ້າສົດໆ ເປັນຕາເບິ່ງບໍ່ນີ້ ອັນນີ້ບໍ່? ຄົນເຮົາເນາະ ສົມພໍຫັ້ນແຫຼະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງແທ້ໆ ທ່ານຜູ້ຊົມ. ຫາກໍລ້າງໜ້າມາ ມາລ້າງໜ້າກັນກ່ອນເນາະ ຊຸບໜ້າໃຫ້ແຫ້ງ. ອັນນີ້ຫາກໍລ້າງອອກຈາກຫ້ອງນ້ຳໃໝ່ໆ ອັນນີ້ຕອນເຊົ້າເນາະ ມື້ນີ້ເປັນຕອນເຊົ້າໆເລີຍ ທີ່ວ່າຈະຕຽມໂຕໄປລາໄປການ. ລ້າງໜ້າໄປແລ້ວກໍຈະໃຊ້ ກ່ອນຈະລົງຄຣີມບຳລຸງຕ່າງໆ ກໍຈະໃຊ້ຊີຣັມຂອງມາລາໄຄຫີນນົກຍູງ. ນີ້ເປັນຊີຣັມທີ່ວ່າເຮັດໃຫ້ຜິວກະຊັບ ບໍ່ມີຮູຂຸມຂຸນ. ຫຼັງຈາກນັ້ນກໍມາລົງກັນແດດ ໃຊ້ກັນແດດຂອງຕົວເອງຫັ້ນແຫຼະ. ອັນນີ້ມັນໃຊ້ຂອງລໍຣີອອລກ່ອນມື້ນີ້. ກັນແດດຕົບຄືເກົ່າ ແຫ້ງໄວໆ. ອັນໂຕຊີຣັມມັນກໍໄດ້ເຮັດໃຫ້ບໍ່ມີຮູຂຸມຂຸນ ກະຊັບເນາະ. ເຄັດລັບຄວາມງາມຂອງຜູ້ສາວສະໄໝກ່ອນ ເຂົາເຈົ້າຈະໃຊ້ຫີນນົກຍູງ ເຂົາເອີ້ນວ່າຫີນມາລາໄຄ ເປັນນ້ຳແຮ່ເນາະ ທີ່ເຂົາເຈົ້າສະກັດອອກມາ. ແຕ່ວ່າໂຕຊີຣັມໂຕເມື່ອກີ້ທີ່ໃຊ້ໄປເມື່ອກີ້ນີ້ແມ່ນເຂົາເຈົ້າປະສົມອັນນ່າ ສະເຕັມເຊວຈາກແອັບເປິ້ນນຳ. ໃຊ້ແລ້ວບໍ່ລະຄາຍເຄືອງ ແພ້ງ່າຍ. ຕົບໄປຈັ່ງຊີ້ລະເດີ ຕົບໄປ. ສຳລັບເຮືອນຜູ້ໃດທີ່ວ່າຢູ່ຫ້ອງແອຫັ້ນນະ ກະໄຄແດ່ເນາະ. ສຳລັບຜູ້ໃດທີ່ວ່າຢູ່ເຮືອນບໍ່ມີແອ ຫ້ອງບໍ່ມີແອ ກະຊື້ພັດລົມນ້ອຍໆຫັ້ນນະ ໃຊ້ຖ່ານບໍ່ ຫຼືບໍ່ຖ່ານກະໄດ້ ນ້ອຍໆດອກ ມາຕັ້ງຢູ່ທາງໜ້າ ຕັ້ງຢູ່ທາງໜ້າ ເວລາແຕ່ງໜ້າເຮັດໃຫ້ມັນແຫ້ງໄວ ເຮັດໃຫ້ມັນແຫ້ງໄວ ແລ້ວກະບໍ່ເປືອງເວລາ. ບຳລຸງຜິວໄດ້ລະ ສຳຄັນເວລາລົງບຳລຸງຜິວຫັ້ນນະ ໃຫ້ມັນແຫ້ງກ່ອນເນາະ ໃຫ້ມັນແຫ້ງກ່ອນ ກະໃຊ້ເວລາບໍ່ດົນປານໃດດອກ. ມາລົງຄຣີມຮອງພື້ນເນາະ ກະເບິ່ງສະພາບຜິວເຈົ້າຂອງວ່າມັກ ຜິວເຮົາເປັນຄົນຜິວດຳຫຼາຍບໍ່. ຄັນຜິວດຳຫຼາຍກໍຢ່າໃຊ້ຄຣີມຮອງພື້ນຂາວຫຼາຍເນາະ ຫຼືວ່າບາງຄົນນີ້ຜິວດຳຢາກໃຫ້ໜ້າໃສ ບໍ່ຢາກໃຊ້ໂຕດຳຫຼາຍ ເຮົາກໍສາມາດໃຊ້ເບີ 2 ກໍໄດ້ ແຕ່ບໍ່ຕ້ອງໃຊ້ເບີ 1 ເພາະເບີ 1 ຊິເຮັດໃຫ້ໜ້າເຮົາລອຍ ຄໍມັນຊິດຳກ່ອນໜ້າຫັ້ນນະເນາະ. ເປັນຫ່ວງສຳລັບຜູ້ຜິວຄ້ຳຜິວດຳ ເຮົາກໍຈະໃຊ້ຄຣີມຮອງພື້ນທີ່ມັນເໝາະກັບສະພາບຜິວ ເພາະວ່າບາງເທື່ອ ແຕ່ເບີ 1 ບາງຄົນຄົນຂາວກໍມັກໃສ່ ບໍ່ມັກໃສ່ຂາວຫຼາຍເນາະ. ຄຣີມຮອງພື້ນບໍ່ຕ້ອງໃສ່ຫຼາຍເດີ ບໍ່ຕ້ອງໃສ່ຫຼາຍ. ແຕ່ງໜ້າທີ່ໃສ່ຄຣີມຮອງພື້ນເນາະ ອາດຈະລົງຕາມດ້ວຍຝຸ່ນ ແປ້ງຝຸ່ນກໍໄດ້ ແຕ່ວ່າມື້ນີ້ຊິເອົາແປ້ງ ບໍ່ແມ່ນແປ້ງຝຸ່ນເນາະ ແຕ່ເປັນແປ້ງບາງເບົາ. ຈະໃຊ້ແປ້ງສອງສີ ແປ້ງໜຶ່ງຈະເປັນແປ້ງຂາວ ແປ້ງໜຶ່ງຈະເປັນແປ້ງຄ່ອນຂ້າງທີ່ຈະເຂັ້ມໜ້ອຍໜຶ່ງ. ເປັນຫຍັງຂ້ອຍໃຊ້ແປ້ງສອງສີ? ມັນຈະເຮັດໃຫ້ໜ້າມີມິຕິ ຈະເຮັດໃຫ້ໜ້າມີມິຕິ ຈະເຮັດໃຫ້ໜ້າວາວເນາະ. ອ້າວ ແປງ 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 ແປງສອງອັນໜຶ່ງ ໂຕແປງປັດແກ້ມເນາະ ອັນນີ້ກໍແປງປັດແກ້ມຄືກັນ. ເຮັດແນວໃດວະຕິ? ໄຮໄລມື້ວານນີ້ຈື່ບໍ່? ເຮັດຄິ້ວໄດ້ຫຼາຍແນວເນາະ ເຮັດໄດ້ໝົດຊຸແນວເດ້. ໄຮໄລເຮົາ ຫຼັງຈາກທີ່ລົງຄຣີມຮອງພື້ນເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຈະເອົາໄຮໄລມາໃສ່ບ່ອນດັງເຮົານີ້ກ່ອນນີ້ນະ. ເຮົາເປັນຄົນດັງແມບໆ ໜ້າໃຫຍ່ໆ ໃຫ້ມັນແມ່ນບໍ່ ມັນບ່ອນດຳບ່ອນຂາວ. ແບບເກົ່າເນາະ ຈະໃຊ້ໂຕນີ້ ຕອນກາງເວັນຈະໃຊ້ໂຕນີ້ ກາງຄືນປະສົມໂຕນີ້ໜ້ອຍໜຶ່ງ ບາງມື້ກໍຈະປະສົມກັນໜ້ອຍໜຶ່ງຈັ່ງຊີ້ ຊິຫຼາຍ. ເອົາ ຈັບມາຈັ່ງຊີ້ແລ້ວ ມັນຊິໂປະໃສ່ໜ້າໂລດເນາະ ເພາະວ່າໜ້າເຮົານີ້ມັນຍັງຢູ່ໃນລະຫວ່າງທີ່ມີຄຣີມຮອງພື້ນທີ່ຍັງບໍ່ທັນໄດ້ເປັນເນື້ອແຫ້ງແທ້ໆເທື່ອເນາະ ເພາະເຮົາຕ້ອງໄດ້ເອົາມາໃສ່ມືຊີ້ເດ້ ເນັ້ນໆໆໃສ່ມື ເພື່ອຫຍັງ? ເພື່ອເວລາເອົາໃສ່ໜ້າມັນຈະບໍ່ເປັນກ້ອນ ມັນຈະບໍ່ແບບດຳມືດ. ອັນນີ້ຈະເຮັດໜ້າລ້ຽວໃຫ້ເບິ່ງເດີ. ເດ້ ເອົາສະເພາະບ່ອນນີ້ໜ້ອຍດຽວ ບ່ອນນີ້ ບ່ອນໂໜກແກ້ມໜ້ອຍໜຶ່ງ. ສຳລັບຜູ້ທີ່ວ່າໜ້າໃຫຍ່ ຮູບໜ້າຄົນລາວເຮົາສ່ວນຫຼາຍກໍຈະເປັນຄົນທີ່ ກະດູກຫຼາຍຢູ່ແລ້ວນະ ແລ້ວກໍເກ່ຍລົງມາ ສອງເຈົ້ານະ ລົງມາຂ້າງໆ ຊິເຮັດເບົ້າ ເຮັດຂອບ ເຮັດຂອບແກ້ມ ນີ້ ໜ້າຈະຂຶ້ນມີມິຕິຂຶ້ນມາໜ້ອຍໜຶ່ງນະ. ໄດ້ເບົ້າໜ້າແລ້ວເນາະ ປັດ ໃຊ້ທິດຊູປັດຕົວນີ້ອອກ ເພື່ອວ່າໃຫ້ຝຸ່ນດຳໆມັນອອກ ໃຫ້ຝຸ່ນດຳໆມັນອອກ ໃສ່ແລ້ວກໍປັດຈັ່ງຊີ້ອອກ. ມາເລີຍເນາະ ເອົາ ມານີ້ຮອດເວລາໃນການໃສ່ແປ້ງລະ ໃສ່ແປ້ງເຮົາກໍຈະໃສ່ແປ້ງໃຫຍ່ຂຶ້ນມາໜ້ອຍໜຶ່ງ. ແປ້ງຄືໄດ້ບອກໃນເບື້ອງຕົ້ນແລ້ວວ່າມີແປ້ງສອງສີ ສີເບີ 1 ແປ້ງຂາວໄດ້ໜ້ອຍໜຶ່ງເນາະ. ເບີ 1 ເຮົາກໍຈະເອົາແປ້ງຂາວນີ້ລົງກ່ອນ ນີ້ ລົງແຖວນີ້ ລົງແຖວນີ້ກ່ອນ ນີ້ ເຮັດໃຫ້ໜ້າເຮົາໃສສະຫວ່າງບ່ອນນີ້ ເຫັນບໍ່? ນີ້ກ່ອນ ລົງຄາງ ເຮັດໃຫ້ຄາງຂຶ້ນມີມິຕິ ລົງບ່ອນແກ້ມ ລົງບ່ອນລອບດວງຕານີ້ ຂຶ້ນມາທາງຂ້າງ ເຮັດໃຫ້ໜ້າທີ່ແບບວ່າ ໃຫ້ໜ້າສະຫວ່າງ. ເປັນຕົວລະ ນີ້ ນີ້ ເຮັດຈັ່ງຊີ້ນີ້ ຂຶ້ນມາຈັ່ງຊີ້ນີ້ ທີ່ນີ້ນະ ລົງກ່ອນ ກໍຂອບດວງຕາ. ອັນນີ້ເປັນແປ້ງເບີ 2 ເນາະ ທ່ານຜູ້ຊົມ ແປ້ງເບີ 2 ອັນນີ້ເຂັ້ມຂຶ້ນມາໜ້ອຍໜຶ່ງ ໃສ່ບ່ອນໃດວະຕິ? ໃສ່ບ່ອນແກ້ມ ໃສ່ບ່ອນແກ້ມເຮົາ. ເຫັນບໍ່? ສັງເກດບ່ອນຕາຍັງບໍ່ໄດ້ທາເທື່ອ ທາແຕ່ກ້ອງ ຈົ່ງໄວ້ທາງເທິງ. ເພື່ອຫຍັງ? ເປັນຫຍັງຄືບໍ່ປັດບ່ອນຕາ ບໍ່ທາຕາເດ້? ເພາະວ່າເອົາໄວ້ທາຕາ. ເວລາເຮົາທາຕາແລ້ວ ຖ້າວ່າຍັງບໍ່ໄດ້ລົງແປ້ງເທື່ອ ມັນຊິເຮັດໃຫ້ອັນແນວທາຕາເຮົານັ້ນມັນຕິດຢູ່ດົນເນາະ. ແປ້ງທາຕາມື້ວານນີ້ ຈື່ບໍ່ທີ່ວ່າສອນຫັ້ນນະ? ເດ້ ມັນຈະມີໂຕແປໆກັບໂຕປຸ້ມໆເນາະ ມີສອງອັນນີ້ກໍເຫຼືອຕາຍ. ຫຼືວ່າຜູ້ໃດບໍ່ມີກໍ ດຽວຊິບອກວິທີການ ໃຊ້ມືເລີຍກໍໄດ້ ໃຊ້ແປ້ງ. ແປ້ງໂຕນີ້ຈະເປັນຟູໆເດ້ ບໍ່ ມັນຈະເປັນຟູໆ. ໃຊ້ແປ້ງໂຕນີ້ ໂຕເປັນຕຸ້ຍໆນີ້ນະ ແປ້ງໃຫຍ່ນີ້ນະ ນີ້ ມື້ນີ້ຊິໃຊ້ສີໂຕນີ້ເດີ ແລ້ວແຕ່ສີຂອງແຕ່ລະຄົນມີສີໃດ ຊິໃຊ້ສີນີ້. ແຕ່ລະຄົນບອກວ່າ ໂອ້ຍ ແຕ່ງໜ້າແຕ່ລະມື້ຫັ້ນນະ ຕ້ອງເລືອກສີຕາແນວໃດເພື່ອໃຫ້ເຂົ້າກັບຊຸດ ບໍ່ຕ້ອງເປັນຫ່ວງເນາະ. ຖ້າສົມມຸດວ່າຜູ້ໃດທີ່ວ່າບໍ່ມີສີຕາຫຼາຍ ພວກເຮົາກໍຈະເລືອກເອົາສີທີ່ມັນເປັນທຳມະຊາດ ສີນ້ຳຕານຈັ່ງຊີ້ເນາະ ສີນ້ຳຕານອ່ອນໆ. ແຕ່ງໄປການນີ້ບໍ່ຈຳເປັນຕ້ອງເອົາສີຈູດຈາດຫຼາຍ ສີນ້ຳຕານອ່ອນໆໄປ ຫຼືວ່າອາດຈະເປັນເດ ປະມານນີ້ ສີຈັ່ງຊີ້ ປະມານນີ້ເນາະ. ສ່ວນຫຼາຍສີທາຕາມັນກໍຈະປະມານສີແບບຈັ່ງຊີ້ ເຫັນບໍ່? ມັນຈະມີສີ ເປັນຫຍັງບັດຫຼາຍໆຄົນຍັງບໍ່ຮູ້ວ່າ ອັນນີ້ມັນສີຂາວ ຂາວເລີຍແຫຼະເນາະ ຂາວມຸກ ແລ້ວອັນນີ້ເປັນສີອອກບົວອ່ອນໆ ອອກສີເນື້ອເນາະ ອອກສີເນື້ອ ແລ້ວອັນນີ້ຈະເປັນສີນ້ຳຕານ ອັນນີ້ຈະເປັນສີອອກດຳ ອັນນີ້ຈະເປັນນ້ຳຕານເຂັ້ມ. ເປັນຫຍັງມັນຄ່ອຍໄລ່ໆໆໆມາຈັ່ງຊີ້ ຮູ້ບໍ່? ກໍຍ້ອນວ່າເວລາເຮົາແຕ່ງໜ້າ ເຮົາກໍຕ້ອງເອົາສີອ່ອນໆໄປຈັ່ງຊີ້ຄືກັນ ສັງເກດບໍ່? ເຮົາຕ້ອງທາອ່ອນໆຄືກັນ. ສຳລັບຜູ້ໃດທີ່ມີຕາໂປຢູ່ແລ້ວເນາະ ຕາໂປໆຫັ້ນນະ ກໍບໍ່ຕ້ອງໃຊ້ສີຂາວໂຕນີ້ຫຼາຍ ຫຼີກລ່ຽງເລີຍ ຫຼີກລ່ຽງເລີຍສີນີ້ ບໍ່ຕ້ອງໄປໃຊ້ຢູ່ບ່ອນໂໜກໂຕນີ້ ບໍ່ຕ້ອງໃຊ້ ໃຊ້ສີອ່ອນໆນີ້ກໍໄດ້ເນາະ. ແຕ່ສຳລັບມື້ນີ້ຂ້າພະເຈົ້າໃຊ້ໝົດທຸກສີເລີຍ. ເອົາສີຂາວນີ້ລົງນີ້ ສີຂາວຈຸໆເລີຍນີ້ ບໍ່ຕ້ອງຄິດຫຍັງຫຼາຍ ທາໂລດ ທາໝົດ ທາເລີ່ມຕັ້ງແຕ່ອັນເປືອກຕາໂຕນີ້ ບໍ່ ທາໃຫ້ມັນນີ້ ທາແຕ່ເປືອກຕາໂຕນີ້ ເອົາຂຶ້ນໄປໂລດນີ້ນະ ທາມັນທົ່ວຕາ. ຢ່າລືມທີ່ບອກເມື່ອກີ້ນະ ຜູ້ໃດຕາໂປຢ່າໄປທາສີຂາວຫຼາຍ ມັນຈະເຮັດໃຫ້ຕາຄືຕາຕື່ມໂປນຳ. ຜູ້ໃດຕາຫຼຸບໆຫັ້ນນະ ໃຊ້ໄປໂລດ. ສີບົວລົງອີກ ສີບົວອ່ອນນີ້ ສີ ເຂົາເອີ້ນວ່າສີບົວອ່ອນໆ ຫຼືສີຄຣີມນີ້ ເອົາລົງອີກນະ ສອງເບື້ອງ ສະເພາະເບື້ອງນີ້ ສະເພາະຕົວນີ້ ລົງອີກແລ້ວເນາະ ແລ້ວກໍຈະເອົາໄລ່ກັນມາຕິກໆ ໄລ່ກັນມາຕິກໆ. ອ້າວ ເມື່ອກີ້ຄືວ່າຊິໃຊ້ສີນີ້ຊັ້ນນະ ສອນນະ ມາເປັນຕົວນີ້. ບໍ່ເປັນຫຍັງ ຄືກັນເລີຍ ບໍ່ເປັນຫຍັງ ສາມາດປ່ຽນໄດ້. ຊິເອົາຕົວສີຕົວນີ້ສອນເດີ ມື່ອກີ້ນີ້ລົງສີຂາວ ຕົວນີ້ກໍແມ່ນສີຂາວ ມັນຍັງຢູ່ໂທນດຽວກັນຢູ່. ນີ້ລົງຂາວໄປແລ້ວ ແຕ່ເອົາສີນີ້ຊະ ມັນຈະມີອົມມ່ວງເລີຍໜ້ອຍໜຶ່ງ ມັນຈະມີອົມມ່ວງ ບໍ່ແມ່ນມ່ວງຫຼາຍນະ ເປັນມ່ວງແບບງາມນະ. ມັກສີນີ້ ເປັນຄົນມັກໂທນສີບົວໆ ມ່ວງໆ ຢູ່ແລ້ວ. ເອົາສີມ່ວງໃສ່ ນີ້ເດ້ ນີ້ ເຫັນບໍ່ ຂອບຕານີ້ ເຫັນບໍ່? ນີ້ ນີ້ ຕົວນີ້ ນີ້ ເຮົາທາຢູ່ບັ້ນຫາງຕານີ້ກ່ອນ ເຫັນບໍ່? ເຄິ່ງກາງນີ້ຈົ່ງໄວ້ກ່ອນ ສຳລັບຜູ້ທີ່ມີຕາສອງຊັ້ນເດ້ນີ້ເດີ ເຮົາຢາກເຮັດເປັນເບົ້າຕາ ເຫັນບໍ່? ນີ້ ເນັ້ນຫາງຕານີ້ ໃຫ້ມັນຢູ່ກັບຫາງຕານີ້ກ່ອນນີ້ ແລ້ວອັນໂຕອ່ອນໆ ບາງໆ ທີ່ມັນເຫຼືອຄ່ອຍໆ ເກ່ຍໄປ ໃຫ້ບ່ອນນີ້ມັນເປັນສີເຂັ້ມ ເຮົາກໍຄ່ອຍໆ ໄລ່ຂຶ້ນມາເທິງ ຄ່ອຍໆ ໄລ່ຂຶ້ນມາ ແລ້ວກໍເຮັດມືເບົາໆ ເດ້ ຄ່ອຍໆ ໄລ່ຂຶ້ນມາ ເຮັດມືເບົາໆ ໄປ. ເຫັນບໍ່? ເຮັດມືເບົາໆ ຂຶ້ນໄປ ນີ້ ເຫັນບໍ່? ເຮົາກໍສັງເກດເບິ່ງວ່າມັນເປັນນຽນໆ ຫຼືບໍ່ ມັນເປັນແບບຄ້າຍໆ ແບບເປັນໄຮໄລ້ຫຼືບໍ່ ເຮົາກໍສັງເກດເບິ່ງວ່າຕາເຮົາມັນເປັນແບບໃດ. ເຮົາກໍສາມາດໃຊ້ມືເຮັດຈັ່ງຊີ້ກໍໄດ້ນີ້ ເຫັນບໍ່? ທັງລົມເດ້ ເດ້ ທາຕາ ບໍ່ໃຫ້ເປັນຝຸ່ນເຫ່ຍອອກ ໃຫ້ມັນຈັບ ໃຫ້ມັນແໜ້ນເດ້. ເອົາຫາງຕານີ້ກ່ອນ ສີເຂັ້ມໆ ທີ່ເຮົາຕັດ ມັນຈະໄປຢູ່ຫາງຕາ ເຮົາຄ່ອຍເກ່ຍມາເທື່ອໜ້ອຍ ໃຫ້ມັນເປັນເຫຼືອໆ ໄປເນາະ. ນີ້ ຄືເກົ່າເນາະ ສີມ່ວງລົງກ່ອນເດ້. ເອົາຫາງມານີ້ກ່ອນເດີ ອັນຄວາມເຂັ້ມໃຫ້ມັນຢູ່ຕົວນີ້ກ່ອນ ຢ່າຟ້າວໄປທາຂຶ້ນໄປນັ້ນຫຼາຍ. ຂຶ້ນມາກໍເປັນແບບ ເຫັນບໍ່? ຄ່ອຍໄປ ເອົາໂຕທີ່ມັນເຫຼືອໜ້ອຍໆ ມັນເຫຼືອໜ້ອຍ ຄ່ອຍໆ ເຮັດມືເບົາໆ ຂຶ້ນໄປເທິງ ເຫັນບໍ່? ໃຫ້ມັນຢູ່ບ່ອນລະຫວ່າງເຄິ່ງຕາຢູ່ບ່ອນນີ້ ມັນຊິເປັນຮອດພີ້ຫຼາຍ ມັນບໍ່ງາມ. ອັນນີ້ເຂົາເອີ້ນວ່າເຮັດຕາ ຕາຫວານເດ້. ຫຼັງຈາກຫາງຕາ ໃຫ້ມັນເຂັ້ມໆ ຢູ່ນີ້ ແລ້ວກໍຄ່ອຍໆ ໄລ່ໆໆໆ ມາ. ປະມານນີ້ເນາະ ກ່ອນເນາະ. ໄລ່ມາເລີຍ ສີໄລ່ມາເລີຍນີ້ ສີນ້ຳຕານ ສີນ້ຳຕານ ແລ້ວກໍຈະເປັນສີດຳເນາະ ສີນ້ຳຕານຕົວນີ້ໄລ່ກັນມາເລີຍ. ເມື່ອກີ້ທາຕົວນີ້ມັນກໍຈະຂຶ້ນ ທາແລ້ວຂຶ້ນມາເທິງພີ້ແມ່ນບໍ່? ທາຫາງ ທາຮອດເຄິ່ງກາງ ແລ້ວກໍຂຶ້ນ ຂຶ້ນມາພີ້ແມ່ນບໍ່? ມາເບິ່ງສີນ້ຳຕານເດ້ ມາເບິ່ງສີນ້ຳຕານ. ສີນ້ຳຕານ ປ່ຽນເປັນສີໃໝ່ລະ ທິດຊູໃຫ້ມີຕະຫຼອດ ທິດຊູ. ເອົາສີຕົວເກົ່າມັນອອກກ່ອນ. ບາງເທື່ອຄົນເຮົາບໍ່ໄດ້ມີໃຊ້ເອງຢູ່ບ້ານ ມັນບໍ່ໄດ້ມີແປງອັນນັ້ນແປງອັນນີ້. ຄວາມຈິງ ຄັນເປັນຊ່າງແທ້ເຂົາມີແປງເດ້ ແປງຫາງຕາ ແປງປັດ ອັນນັ້ນອັນນີ້ ມັນໜັກມີອັນຫຼາຍ ອັນຫຼາຍແນວເນາະ. ໃຊ້ແປງດຽວ. ນີ້ເນາະ ເຕີມຕານໃສ່ຈັ່ງຊີ້ ມາ ໜ້ອຍໜຶ່ງ ລົງແລ້ວບໍ່ບາດນີ້ເນາະ? ລົງຕົວສີນ້ຳຕານນີ້ ເຮົາບໍ່ຕ້ອງໄປລົງໝົດຫຼາຍເນາະ ເຮົາໄປລົງແຕ່ຫາງຕານັ້ນ ແລ້ວກໍຂຶ້ນມາເກືອບເຄິ່ງກາງໜ້ອຍໜຶ່ງເນາະ ເນາະ ມັນຊິເປັນມິຕິ ມັນຕ້ອງໄປວຸ່ນວາຍກັບສີຕົວເກົ່າເຂົາ. ສີມ່ວງຫັ້ນ ວຸ່ນວາຍ ສາຍສະໝອນໄປປະສົມກັນ ເອົາໄປເອົາມາແລ້ວບໍ່ມີເປັນມີຕອກມີຕິອີ່ຫຍັງເດ້ ເຫັນບໍ່? ກໍຫາງຕາຄືກັນ ແຕ່ວ່າຂຶ້ນມາໜ້ອຍໜຶ່ງນີ້ ຂຶ້ນມາໜ້ອຍໜຶ່ງ ຈະໄປວຸ່ນວາຍກັບສີມ່ວງ ແຕ່ວ່າໃຫ້ມັນເປັນກົມກືນກັນໄປນີ້ເດ້. ເອົາມືແຕະໆໆ ລູບໆ ຈັ່ງຊີ້ນີ້ ມັນຊິຮີດເອົາ ຮີດເອົາ ບໍ່ເອົາເນາະ ບໍ່ເຮັດຈັ່ງຊັ້ນ. ແບບເກົ່າ. ອັນນີ້ບໍ່ຕ້ອງໄປກ່ຽວມາຮອດພີ້ກໍໄດ້ເນາະ ເອົາແຕ່ບ່ອນນີ້ນີ້ ເອົາແຕ່ບ່ອນຫາງຕາໜ້ອຍດຽວ. ເອ ວຸ່ນວາຍສາຍສະໝອນກັບຮ້ານກັບເຮືອນ ມີເວລາຊິໄປ ຕື່ນເຊົ້າມາຢາກແຕ່ງເອົາຕົວເອງໃຫ້ມັນງາມ ແບບທຳມະຊາດເນາະ. ມາຮອດຕົວສຸດທ້າຍ ໃຜຢາກ ແຕ່ສຳລັບແຕ່ງໄປການສ່ຳນີ້ກໍພໍແລ້ວເນາະ. ແຕ່ສຳລັບຜູ້ໃດທີ່ມັກເຂັ້ມ ເຮົາກໍຕື່ມອີກສີດຳນີ້ບໍ່? ສີດຳ ສີດຳໃສ່ບ່ອນໃດ? ນີ້ ຈິກໆໆ ບໍ່ຕ້ອງໃຫ້ມັນໄປໃສເນາະ. ນີ້ແຫຼະ ໃຫ້ມັນຢູ່ຈັ່ງຊີ້ແຫຼະ ຕົບໆໆເຂົ້າ ຈິກໆເຂົ້າ. ນີ້ ມັນຈະເປັນຢູ່ບ່ອນນີ້ ເຮົາກໍຕົບໆໆນີ້ ເອົາມືນີ້ຕົບເຂົ້າ ຕົບເປັນລັກສະນະຕົບເຂົ້າໄປໃນ ນີ້ ເຫັນບໍ່? ໃຫ້ມັນເຫຼື້ອມໃສ່ກັນ ສີດຳ ນີ້ ເອົາໃສ່ແປ້ງແຫຼມໆເນາະ ແປ້ງແປະໆຫັ້ນນະ ຈິກຊັ້ນຕົວະ ສຳລັບສີດຳ. ເດ້ ໄດ້ຫາງຕາເລີຍ ຊິຍາກອີ່ຫຍັງ? ວາຍສາຍສະໝອນກັບຮ້ານ ເຮັດເອງກໍໄດ້ຕົວະ. ທາຄິ້ວບາດນີ້ນະ ເມື່ອວານສອນໄປແລ້ວນີ້ ເອົາແຕ່ຫາງມັນໄປກ່ອນນີ້ ວຸ່ນວາຍນຳອັນອື່ນ ຕໍ່ແຕ່ຫາງໜ້ອຍໜຶ່ງ ຫາງຕາກັບຫົວຕາໃຫ້ມັນຄົນລະສີເນາະ ຫາງຕາອອກສີເຂັ້ມແດ່ໜ້ອຍໜຶ່ງກໍໄດ້. ໄປຕອນກາງເວັນກໍໃສ່ສີນ້ຳຕານເຂັ້ມ ຫຼືຜູ້ໃດຕ້ອງການຢາກຈະເປັນສີເຂັ້ມເລີຍກໍໄດ້. ເຮົາກະ ສຳຄັນຄືຫາງຕາບໍ່ເປັນຫຍັງ ຄັນເຂັ້ມຫັ້ນນະ ຄັນເປັນສີອື່ນແລ້ວມັນຢາກເປັນ. ເອົາສີນ້ຳຕານເຂັ້ມຊະເນາະ. ນີ້ກໍກັບມາໃສ່ຕົວນີ້ ໄຮໄລນີ້ ກໍໃສ່ແປ້ງນ້ອຍກໍໄດ້. ວານນີ້ສອນແປ້ງນ້ອຍເກ່ຍ ປະຍຸກໄດ້ໝົດນະ ເຄື່ອງ ຄະແນນວ່າເຮົາເປັນ. ນີ້ເອົາຫາງຄິ້ວນີ້ກ່ອນນີ້ນະ ເກ່ຍໃຫ້ມັນນວນ ໃຫ້ມັນເນຍເປັນເນື້ອດຽວກັນ. ວຸ່ນວາຍຫຼາຍ ເຮັດໃຫ້ມັນເປັນເລື່ອງຫຍຸ້ງຍາກຫຼາຍ. ເຮົາເຮັດແຕ່ງຕະຫຼອດ ມັນຈຶ່ງຄ່ອຍຮູ້ ອັນໃດແປ້ງອັນໃດບາດນີ້. ມາ ກ່ອນຈະລົງໄປໃສ່ຕົວອື່ນ ແປ້ງມັນເຄີຍທາສີນ້ຳຕານໄປແລ້ວເນາະ ໃຫ້ເອົາທິດຊູນີ້ເຊັດກ່ອນອອກກ່ອນເດີ ຊັ້ນມັນຊິເປັນສີ ເອົາສີດຳມາໃສ່ ມັນຊິເອົາສີດຳມາໃສ່ ມັນເປັນ ແທນທີ່ເຮົາຈະໄດ້ສີດຳຢູ່ຜາງ ມັນຊິເປັນໝົດຄິ້ວໝົດຫຍັງເລີຍ. ເຮົາເອົາອັນນັ້ນ ຕົວນີ້ເຮົາຢາກໃສ່ຈຸບເປັນສີນ້ຳຕານອ່ອນ ນ້ຳຕານອ່ອນຕົວນີ້ຫັ້ນນະ ແລ້ວເຮົາກໍມາຈຸບ ນີ້ ໃສ່ບ່ອນນີ້ຂຶ້ນໄປ. ມັນມີອ່ອນກວ່ານີ້ອີກເດ້ ບາງເທື່ອກໍມີອ່ອນກວ່ານີ້ອີກ ເຮົາສາມາດທີ່ຈະມາໃສ່ກັບ ເປັນຫຍັງຈຶ່ງເຂົາບໍ່ໃສ່ຫົວກ່ອນ ກໍໃສ່ຄ່ອຍໆ ມັນເປັນສາມລຳດັບເດ້ ມັນຈະມີອ່ອນກວ່ານີ້. ເຮົາກໍໄລ່ມາຫົວກໍໄດ້ ນີ້ ທາ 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 ທາຂຶ້ນມາລະ ບາງເທື່ອມັນເຫຼືອໃນແປ ເຮົາກໍຕັດລົງມາ. ແປງທຳມະຊາດຊີ້ເລີຍກໍໄດ້. ແລ້ວກໍສຳລັບຢາກໃຫ້ເປັນຄິ້ວເນາະ ມີຄົມຂຶ້ນມາໜ້ອຍໜຶ່ງ ເຮົາກໍເອົາຄິ້ວຕົວນີ້ແຫຼະມາເລີ່ມອີກ ເອົາສອຈ້ຳຄິ້ວມາເລີ່ມອີກ. ເດ້ ຈິກໆຫາງຕາ ເນັ້ນຫາງຕາໄປ ເບິ່ງວ່າຕົວໃດມັນຍັງບໍ່ຄົມ ມັນບໍ່ຫຍັງເປັນ ເຮົາເຮັດໄປ. ຫາງຄິ້ວກໍແຫຼມໜ້ອຍໜຶ່ງເນາະ ຢ່າເອົາປູ້ຫຼາຍ. ເຫັນບໍ່ ຈະເນັ້ນຫາງຄິ້ວຫຼາຍໆ ຫົວຄິ້ວຫັ້ນນະ ເຮັດເປັນກະເລືອກະເລືອ ເຮັດເປັນເງົາໆໄປຫັ້ນນະທ່ານຜູ້ຊົມ. ເອົາ ສຳລັບຜູ້ໃດທີ່ວ່າມີຕາປູ ບໍ່ຕ້ອງໃຊ້ຄຣີມສີຂາວຫຼາຍເນາະ ແຕ່ວ່າອັນນີ້ເຮົາສາມາດໃຊ້ໄດ້ ສີຂາວ. ທາແລ້ວແລ້ວແມ່ນບໍ່? ເຮົາກໍເອົາສີຂາວມາເນັ້ນຢູ່ບ່ອນເທິງນີ້ ນີ້ ສີຂາວເນັ້ນຢູ່ນີ້ ເຮັດໃຫ້ໜ້າເຮົາສະຫວ່າງຂຶ້ນ ເຮັດໃຫ້ເຫັນຮູບຄິ້ວຊັດເຈນ ເຫັນບໍ່? ນີ້ ສີຂາວ ເຮັດໃຫ້ໜ້າເຮົາສະຫວ່າງຂຶ້ນ. ທາເທິງຫົວຄິ້ວແດ່ ໄດ້ຮູບຄິ້ວເຮົາຊັດເຈນຂຶ້ນ. ບາດນີ້ເຮົາກໍເອົາສີອອກເປັນສີຄຣີມໆ ສີໄຂ່ໆ ຊິໃຊ້ສີນີ້ມື້ນີ້. ໂອ້ ໃສ່ໝົດທຸກອັນເລີຍ ເດ້ ໃສ່ບ່ອນນີ້ໃຫ້ມັນເນັ້ນ ສະເພາະອັນນີ້ນະ ໃຫ້ມັນເນັ້ນ ໃຫ້ມັນອັນນ່າ ມີມິຕິຂຶ້ນຕື່ມ ໃຫ້ມັນສະຫວ່າງຂຶ້ນຕື່ມ. ເດ້ ເລີ່ມເປັນຮູບເປັນຮ່າງແລ້ວເດ້. ເຫຼືອບາດນີ້ແກ້ມ ເມື່ອກີ້ເຮົາໃສ່ໄຮໄລໄປແລ້ວເນາະ. ອັນນີ້ມັນຈະທາສີແກ້ມ ທາເປັນສີມ່ວງປະກາຍເນາະ ໜ້ອຍໜຶ່ງ ບໍ່ໃສ່ຫຼາຍ ໜ້ອຍໜຶ່ງ. ແລ້ວກໍມາຈຸບໃສ່ບ່ອນອັນນີ້ ເພື່ອປ້ອງກັນບໍ່ໃຫ້ມັນເປັນກ້ອນເນາະ. ບາງເທື່ອຈຸ້ມດຳ ຈຸ້ມຂາວ ຈຸ້ມແດງ ກໍແຕ້ມມາຊິຄືກັນເດ້ ເຫັນບໍ່? ແຕ້ມມາຊິຄືກັນ ບ່ອນເກົ່າທີ່ເຮົາເປັນສາມຫຼ່ຽມ ປຶບ ປັບ ມາ ຫັກຂຶ້ນມາບ່ອນນີ້ອີກ ເປັນຄືໝາຍຖືກຫັ້ນນະ ເປັນຄືໝາຍຖືກຫັ້ນນະ ເດ້ ເຫັນບໍ່? ຕຶກຂຶ້ນມາຈັ່ງຊີ້ ເຫັນບໍ່? ເປັນຄືໝາຍຖືກຫັ້ນນະ ຕຶກຂຶ້ນມາຈັ່ງຊີ້ ເດ້ ເຮັດອ່ອນໆ ເຮັດໜ້າອ່ອນໆ. ຜູ້ໃດບໍ່ມັກຂອບຕາກໍບໍ່ໃສ່ຂອບຕາເນາະ ເຮົາກໍໃສ່ເປັນມາສຄາຣາໃສ່ເລີຍ ແຕ້ມຂົນຕາໄປເລີຍ. ແຕ່ສຳລັບຂ້າພະເຈົ້າແລ້ວມັກຂອບຕາເນາະ ເພາະວ່າເຮັດເນັ້ນໃຫ້ຕາງາມຂຶ້ນ. ວິທີທາອາຍໄລເນີ ຈັບຂຶ້ນມາ ເປີດຂຶ້ນມາຈັ່ງຊີ້ ສີດຳເນາະ ເອົາຫາງມັນກ່ອນ. ເບິ່ງ ເຮັດຈັ່ງໃດ? ເອົ້າ ຊອກຫາບ່ອນໃຫ້ມັນອັນ ງ່າຍໆ ເດ້ ຍົກ ເອົາມືໃສ່ຍົກຊີ້ນີ້ຂຶ້ນມາ ກໍເຮັດລັບຕານ້ອຍລົງ. ຄືບໍ່ເຫັນຫຸງແລ້ວບາດນີ້. ເອົາຫາງຕານີ້ໄປກ່ອນເດີ ເນັ້ນຫາງຕາຂຶ້ນໄປ. ບໍ່ຕ້ອງແຕ້ມເສັ້ນໃຫຍ່ຫຼາຍ ຊິໄປລາໄປກັນ. ນີ້ ເຮົາຄ່ອຍໆມາໄລ່ຕົງເຄິ່ງກາງໄປ. ເນາະ ໜ້ອຍໜຶ່ງ. ແຕ້ມບໍ່ເຕັມຕາກໍໄດ້ ເຮົາເຮັດທຳມະຊາດ. ນີ້ ເອົາ ສຳລັບຜູ້ທີ່ວ່າມີຕາບໍ່ງາມເດ້ ບໍ່ມີຕາສອງຊັ້ນ ມີແຕ່ຕາຊັ້ນດຽວເນາະ ເຮົາກະແຕ້ມໄປເລີຍ. ພວກມີຕາຊັ້ນດຽວກໍຢ່າຈືດຫຼາຍເນາະ ຈືດໜ້ອຍໜຶ່ງ ແຕ້ມໄປຕາມຕາເລີຍ ແຕ້ມເສັ້ນໃຫຍ່ໄປເລີຍ ບໍ່ຕ້ອງຢ້ານເນາະ. ອັນນີ້ເຮົາມີຕາສອງຊັ້ນຢູ່ແລ້ວ ຕາໃຫຍ່ຢູ່ແລ້ວ ເຮົາກໍຈະເນັ້ນຫາງໜ້ອຍໜຶ່ງ. ເພາະວ່າແຕ່ງຈັ່ງຊີ້ແລ້ວ ເວລາກາງຄືນຊິອອກງານກໍງ່າຍໆເລີຍເນາະ ເຮົາກໍເຕີມເອົາໜ້ອຍໜຶ່ງ ເຕີມຄິ້ວໃຫ້ມັນເປັນສີເຂັ້ມໜ້ອຍໜຶ່ງ ທາປາກແດງອອກງານໄດ້ເລີຍເນາະ. ໂອເຄ ຮຽບຮ້ອຍ. ມາສຄາຣາໄດ້ບາດນີ້. ມາສຄາຣາຫວາ? ວິທີທາມາສຄາຣາບໍ? ແນມຕາລົງເລີຍ ແລ້ວ ອັນນ່າ ເອົາມືເຮົາຈັ່ງຊີ້ເນາະ. ຄັນວ່າຢາກໃຫ້ຂົນຕາງອນ ຄັນເກັ່ງນະ ເຮົາແນມຕາລົງຊີ້ ແນມຕາລົງລຸ່ມ ແລ້ວກໍປັດ. ຄັນມືທ່ຽງເດ້ ຂົນຕາມັນຊິງອນ. ເປັນຫຍັງຄືເອົານິ້ວກ້ອຍມາຈິກ ເຮັດໃຫ້ຂົນຕາອອກມາໃຫ້ເຮົາໄດ້ທາງ່າຍ. ທາຂົນຕາມັນກໍຈະເຮັດໃຫ້ຕາເຮົາຫວານຂຶ້ນ. ຄັນອອກງານທາຈັກສາມຊັ້ນ ສີ່ຊັ້ນພຸ້ນລະ. ໂອເຄ ອັນນີ້ແຕ່ງໜ້າໄປລາໄປການໜ້ອຍໜຶ່ງເນາະ ແຕ່ງໜ້າທຳມະຊາດ. ເປັນຄົນມັກທາສົບ ບໍ່ມັກທາປາກ. ຈະໃຊ້ຕົວນີ້ ສໍແຕ້ມຄິ້ວ ຂອບໜ້ອຍໜຶ່ງບາງໆ. ມີຂອບໜ້ອຍໜຶ່ງ. ລິບກລອສສີນ້ຳຕານອ່ອນ ຕ້ອງໄປຊິທາສີເຂັ້ມຫຼາຍ. ບາງຄົນມັກແດງກໍແດງໄປໂລດ ແຕ່ວ່າໄປເຮັດວຽກເຮັດງານເນັ້ນເນາະ ຢາກໃຫ້ແຕ່ທາສີອ່ອນໆ. ອໍ ທາສີຈືດໆອ່ອນໆ. ອໍ ຕ້ອງໃຫ້ທາສີປະເຈີດປະເຈີຫຼາຍ. ເຮົາໄປການໄປລະ ເວລາໄປການ ແຕ່ວ່າເຮົາກໍຕ້ອງໄດ້ແຕ່ງໃຫ້ໜ້າເຮົາ. ນີ້ ໃຜວ່າມັນຈືດໂພດ ສົມມຸດວ່າຢາກໄດ້ມັນຈືດໂພດ ກໍເອົາສີທີ່ວ່າເຮົາມັກຫັ້ນແຫຼະເນາະ ສີໃດກໍໄດ້ ສີເຂັ້ມ ສີສົ້ມ ສີແດງ ແຕະໜ້ອຍດຽວ. ມັນຊິຊຶມເຂົ້າປາກອີກດອກ. ເປັນຄົນສົບແຫ້ງ ກິນນ້ຳຫຼາຍປານໃດກໍຍັງແຫ້ງຢູ່. ຖືວ່າແລ້ວລະ. ຜູ້ໃດຕ້ອງການຢາກຈະເນັ້ນໃຫ້ສົບທີ່ວ່າມີປະກາຍ ມີມິຕິຂຶ້ນ ນີ້ເດ້ ສີຂາວມຸກນີ້ ແຕະມາໄດ້ໄໝ? ເອົາເຄິ່ງກາງ. ດ້ກ່ອນ. ມັນຈະມີມິຕິ ມີນວນໆຂຶ້ນໜ້ອຍໜຶ່ງ. ຄົບເຊັດໄປການໄດ້ຊ່ຳນີ້ເນາະ ທຳມະຊາດ ເຮົາບໍ່ນັ້ນຫຼາຍ. ນີ້ເບິ່ງຄືແຕ່ງ ເບິ່ງຄືວ່າແຕ່ງເອົາແທ້ວ່າ ແຕ່ວ່າອອກມາແລ້ວມັນຈະເປັນທຳມະຊາດ. ບາດນີ້ຊິສອນເຄັດລັບໜ້າເດ້ງ ໜ້າໃສ ໜ້ານຽນ. ເຮົາແຕ່ງແລ້ວເລັກໆຈັ່ງຊີ້ແລ້ວແມ່ນບໍ່? ເຮົາທາປັດແກ້ມລຽບຮ້ອຍແລ້ວ ເພີ່ມຄວາມເດ້ງໃຫ້ໜ້າ ເພີ່ມຄວາມເດ້ງໃຫ້ໜ້າດ້ວຍແປ້ງ. ເອົາໄປສະຫຼະແປ້ງຂ້ອຍ ແປ້ງ ອໍ ຢູ່ຕົງບ່ອນນີ້ ດ້ວຍແປ້ງດິ ແປ້ງ ໂອ້ຍ ອັນນີ້ກໍໄດ້ເນາະ ອ່ະ ປັກໄວ້ ດ້ວຍແປ້ງ. ທາບ່ອນໃດ? ນີ້ ທາພວງແກ້ມເຮົານີ້ ສະເພາະນີ້ ຈຸບຈະແປ້ງໃສ່ ພວງແກ້ມເຮົາເຫຼືອມັນ ເຮົາກໍເກ່ຍໄປກໍໄດ້ ເກ່ຍ ແປ້ງ ເຮັດໃຫ້ໜ້າເດ້ງຂຶ້ນມາ ເຮັດໃຫ້ໜ້າອຸ້ມຂຶ້ນມາ ເຮັດໃຫ້ໜ້າເດ້ງຂຶ້ນມາເນາະ ຄືວ່າ ເດ້ ເດ້ ຢ່າລືມຄໍເດີ ແຕ່ງໜ້າເດີ ປັດຄໍແດ່. ພ້ອມໄປວຽກຊັ້ນຕະບາດນີ້ນະ ເຄື່ອງປະດັບກໍໃສ່ແທ້ແມ ມັກໃສ່ຕຸ້ມຫູແດ່ນີ້. ເດ້ ແຕ່ງໜ້າແບບທຳມະຊາດ. ໄປການທຳມະດາ ຊ່ຳນີ້ໄດ້ເນາະ. ເປັນຜູ້ຍິງຢ່າຢຸດງາມ ກ່ອນອອກຈາກບ້ານທຸກຄັ້ງ ແຕ່ງໜ້າກ່ອນ ຢ່າສູ່ຟ້າວຄິດວ່າ 5 ນາທີໄປໃກ້ໆນີ້. ບາງເທື່ອໄປເຈີໝູ່ເກົ່າ ບາງເທື່ອໄປເຈີແຟນເກົ່າ ບາງເທື່ອໄປເຈີຄົນສຳຄັນເນາະ ເຮັດໜ້າອະເລີອະເລໄປນີ້ບໍ່ໄດ້ເນາະ. ໜ້າຫ້າມມັນ ຄິ້ວກໍຕ້ອງມີ ຢ່າງຂີ້ແລ້ວແຕ້ມ ຢ່າງຂີ້ຮ້າຍກໍແຕ້ມຄິ້ວ ແລ້ວກະປັດແກ້ມ ທາລິບກອດອອກເຮືອນເນາະ. ຢ່າສູ່ປ່ອຍໃຫ້ໜ້າສົດເປັນໂຊມໆເນາະ. ເອົາ ເຮັດງາມໆຈັ່ງຊີ້ ແລ້ວກະເຮັດຊົງຜົມແທ້ແມ. ຊົງຜົມອັນນີ້ກະເປັນຄົນທີ່ບໍ່ມັກໃຊ້ຫວີ ບໍ່ຮູ້ເປັນຫຍັງເດ້. ແລ້ວກໍມາ ຜູ້ໃດມັກເປັນຊົງໃດ ນີ້ ອັນນີ້ຊົງອາຊີບເດ້. ບໍ່ໃຊ້ຫວີຈັກເທື່ອຕົວະ. ນີ້ຈັບບ່ອນເຄິ່ງບ່ອນຄິ້ວເຮົາແບບນີ້ເດ້ ຂຶ້ນມາ ຈັບຂຶ້ນມາ ງິບ. ອັນນີ້ຈົ່ງໄວ້ເຮັດຫຍັງນີ້? ຈົ່ງໄວ້ໜ້ອຍໜຶ່ງຊີ້ ເອົາຕົວນີ້ຂຶ້ນມາກ່ອນ ບ່ອນເຄິ່ງ ຜົມກໍເລີ່ມຫງອກ ນີ້ ຈັ່ງຊີ້ເນາະ. ບ່ອນຫຼັງໃບຫູກໍແບ່ງມາ ເອົາຂຶ້ນ. ອັນນີ້ໄປງານກໍໄດ້ຕົວນີ້ນະ ເຮັດເອງໂລດ ນີ້. ບໍ່ມັກຜົມລຽບນະ ເອົາຂຶ້ນ ນີ້ ຫຼັງໃບຫູ ແຍກມາໃສ່ຫຼັງໃບຫູນີ້ ໃຊ້ແຕ່ມືນີ້ຕາ ນີ້ເດ້ ເອົາ ຂູດໄປໄດ້ໄໝ? ຄ່ອຍໆເຮັດໄປ ເພາະວ່າມັນເປັນຜົມມັນນັ້ນຫຼາຍ ນີ້ ສ່ວນທີ່ເຫຼືອກໍມ້ວນໆໆຂຶ້ນ. ຜູ້ໃດມີກິບອັນນັ້ນນະ ເດ້ ນີ້ ມ້ວນໆແນວໃດກໍມ້ວນຊີ້ລະ. ເວລາໄປການ ນີ້ ພັບຂຶ້ນມາ ເອົາເສື້ອມາທາງໃນ ເຫັນບໍ່? ກິບດຳຫຼາຍ ຈະມີຈັກສອງອັນເດ້. ໄດ້ແລ້ວ ແຕ່ງໜ້າຊົງຜົມທີ່ແບບເຮັດທຳມະຊາດ ທຳມະຊາດ ບໍ່ຕ້ອງໄປອັນນັ້ນຫຼາຍເນາະ ປະມານນີ້ແຫຼະ. ກ່ອນຈາກກັນມື້ນີ້ຂອບໃຈເນາະ ຂອບໃຈເຄື່ອງສຳອາງຂອງນ້ອງເນັ່ງໆ. ອ້າວ ສະຫຼຸບແລ້ວເຄື່ອງຕົວເອງບໍ່ມີເລີຍວ່າ ໝົດ ບັງເອີນໝົດ ແລ້ວກໍມີຄົນຊື້ມາຕ້ອນມາຝາກເນາະ. ນີ້ ນ້ອງເນັ່ງໆເນາະ ນາງເອກດອກຈຳປາບານ ເປັນນາງ ເອກທີ່ມີຄວາມສາມາດ ເປັນນາງເອກທີ່ມີຄວາມສາມາດ ແລ້ວກໍພຽບພ້ອມໄປດ້ວຍກິລິຍາມາລະຍາດ ຄວາມຮູ້ຄວາມສາມາດເນາະ ແລະ ສິ່ງທີ່ສຳຄັນພິເສດເລີຍ ນ້ອງສາວເຮົາ ນິງແໜງ ຈັນດາລີ ເປັນນາງເອກດອກຈຳປາບານ ທີ່ໃກ້ຈະເຂົ້າໂຮງໜັງທົ່ວປະເທດພ້ອມໆກັນໃນໄວໆນີ້ ເດືອນ 5 ເນາະ. ຢ່າລືມຕິດຕາມຜົນງານຂອງນ້ອງແດ່ເດີ. ໃຈດີທັງນັ້ນ. ສະບາຍດີ.